everyone ມື້ນີ້ມາຊ້າມາຄ່ຳກັນເລີຍ ເກັບເອົາພາບບັນຍາກາດການເສັງມື້ນີ້ມາໃຫ້ທຸກຄົນໄດ້ເບິ່ງກັນ. ມື້ນີ້ເປັນມື້ເສັງແທ້ໆແລ້ວ ກະຂໍອະໄພໃນຄວາມເປີດຄລິບມາລະສຽງຢາກອ່ອນຢາກນ້ອຍ. ຂໍສາລະພາບເລີຍວ່າການຄາດກະຕັ້ງແຕ່ມື້ວານມານີ້ບໍ່ຜິດຄາດ ເພາະວ່າຝົນນັ້ນໄຂ່ແຕກເລີຍຈ້າ. ເສັງແລ້ວປຶບ ໄຂ່ແຕກປັບເລີຍ. ເລີ່ມຕົ້ນມື້ມາ ເຮົາກໍລຸກມາແຕ່ເຊົ້າໆ ລຸກມາເຮັດຜົມແຕ່ງໜ້າ ກຽມເຄື່ອງຂຶ້ນເສັງ ເພາະວ່າເຮົາໄດ້ເລີ່ມຕົ້ນເສັງເປັນຫ້ອງແລກຂອງມື້ນີ້ເລີຍ. ແຕ່ລະປີສ່ວນຫຼາຍຝົນຈະໄດ້ເສັງເປັນຫ້ອງເກືອບວ່າທ້າຍໆ ເພາະວ່າເປັນປີໃຫຍ່ແລ້ວ. ແຕ່ມາປີນີ້ເພິ່ນຈັດໃຫ້ມາເສັງກ່ອນໝູ່ເລີຍ ເປັນອາການແບບຮູ້ສຶກວ່າບໍ່ພ້ອມ ບໍ່ພ້ອມ ເປັນຕື່ນເຕັ້ນຈັ່ງໃດບຸ. ຂຶ້ນມາແລ້ວກໍມາເບິ່ງຄວາມລຽບຮ້ອຍຂອງຫ້ອງເສັງກ່ອນເປັນອັນດັບແລກ ແລະ ນີ້ເລີຍບັນຍາກາດໂດຍລວມຂອງຫ້ອງເສັງຂອງເຮົາ. ຈາກນັ້ນເຮົາກໍວອມຮ່າງກາຍປະມານ 20 ນາທີກໍເລີ່ມແລ້ວ. ນີ້ເປັນຈັ່ງໃດທຸກຄົນ ສະກິວການເວົ້າພາສາຫວຽດຂອງຝົນ. ປີທີ່ເສັງກໍໄດ້ອອກມາເວົ້າແບບນີ້ທຸກປີ ແຕ່ຄວາມຕື່ນເຕັ້ນຂອງແຕ່ລະປີກໍຍັງບໍ່ລົດລົງເລີຍ. ໃນຫ້ອງຂອງຝົນນີ້ຮຽນນຳກັນທັງໝົດກໍມີແຕ່ສອງຄົນ. ການເສັງກໍຈະປ່ຽນກັນສະຫຼັບເຂົ້າອອກ. ຖ້າວ່າຝົນກຳລັງຟ້ອນ ຫຼືວ່າກຳລັງປະຕິບັດ ເອື້ອຍອີກຜູ້ໜຶ່ງກໍຈະມີໜ້າທີ່ຊີ້ນຳ ເປັນຄົນເບິ່ງສະຖານະການໂດຍລວມຂອງຫ້ອງທັງເບິດເລີຍ. ເຮົາສອງຄົນກໍຊິສະຫຼັບໜ້າທີ່ກັນໄປແບບນີ້ ໝູນວຽນກັນໄປເລື້ອຍໆ. ໃນຫ້ອງມີກັນແຕ່ສອງຄົນ ເວລາເສັງມານີ້ເປັນອີ່ຫຍັງທີ່ໂຄດຈະຍາກເລີຍ ເພາະວ່າບົດຮຽນເສັງແຕ່ລະປີນີ້ມີປະມານ 10 ຫາ 20 ປາຍບົດເລີຍ. ຖ້າຫ້ອງເຮົາມີກັນຫຼາຍຄົນ ຫານກັນມານີ້ກໍຈະຕົກໄດ້ແຕ່ຄົນລະສີ່ຫາຫ້າບົດ. ຖ້າຫ້ອງຝົນມີກັນສອງຄົນ ກໍໄດ້ແຕ່ຫານເຄິ່ງຢ່າງດຽວ ບໍ່ສາມາດແບ່ງ ຫຼື ຕັດບົດໃດບົດໜຶ່ງອອກໄດ້ເລີຍ. ສະຫຼຸບສະຖານະການເສັງຊ່ວງເຊົ້າ ເບິ່ງຈາກສີໜ້າເຮົາສອງຄົນໄດ້ເລີຍ ຄືທີ່ເວົ້າມາ ໄດ້ແດ່ບໍ່ໄດ້ແດ່ ແຕ່ວ່າຈັ່ງໃດກໍຜ່ານໄປແລ້ວ. ສຸດງານເຂົ້າ ອາຈານປ່ຽນແຜນ ຈາກທີ່ວ່າເຮົາຊິໄດ້ພັກຜ່ອນໜ້ອຍໜຶ່ງ ແລ້ວເຮົາກຽມເສັງຈົນສວຍ ແຕ່ວ່າອາຈານເລັ່ງດ່ວນມາວ່າອີກ 30 ນາທີເສັງ. ຫຼັງຈາກເສັງແລ້ວມື້ກີ້ນີ້ ອີກ 30 ນາທີເຮົາກຽມເສັງແລ້ວ. ສະພາບພວກເຮົາ ໂອ້ ຄອນເທັນແລ່ນເຂົ້າຫາແທ້ວ່າ. ຂະໜາດຊິເສັງແລ້ວ ຄອນເທັນກໍຍັງແລ່ນເຂົ້າຫາ. ປົກກະຕິແຜນຂອງເຮົາໃນເຊົ້ານີ້ ຖ້າເສັງບັນເລ່ແລ້ວໆ ອາຈານຜູ້ທີ່ສອນຮຽນດ້າຍ ເພິ່ນຈະຂຶ້ນມາກວດບົດໃຫ້ຝົນອີກຮອບໜຶ່ງ ເພາະວ່າບົດທີ່ພວກຝົນເຮັດນີ້ຫາກະແລ້ວມື້ຄືນ. ເຊົ້າມື້ນີ້ແມ່ນອາຈານຕ້ອງໄດ້ມາກວດບົດກ່ອນທີ່ຈະເສັງ ແຕ່ພັດເກີດເຫດການທີ່ວ່າຄິວເສັງໃນມື້ນີ້ນີ້ລັ່ນໄວ ແລະ ອາຈານເພິ່ນກໍເລີຍເຫັນດີໃຫ້ຫ້ອງຝົນນີ້ເສັງເລີຍພາຍໃນຕອນເຊົ້ານີ້. ບັດສຸດທ້າຍສຸດງານເຂົ້າໃຜກໍຄືງານເຂົ້າພວກຝົນເລີຍເຕັມໆ. ບົດແລ້ວມື້ຄືນຍັງບໍ່ທັນໄດ້ຊ້ອມກັນດີ ຍັງບໍ່ທັນໄດ້ຊ້ອມກັນໃນເລີຍຈັກບາດ ແລະ ອີກຢ່າງຄວາມເມື່ອຍຈາກການເສັງຮອບມື້ກີ້ນີ້ຍັງບໍ່ເຊົາ ໄດ້ມາສ່ຽງເອົາວ່າຈະມີແຮງພໍບໍ່ທີ່ຈະຟ້ອນແຕ່ຕົ້ນຈົນຈົບ. ແຕ່ລະບົດນີ້ໃຊ້ແຮງບໍ່ແມ່ນໜ້ອຍໆເລີຍ ມີທັງແບກ ມີທັງຍົກ ມີທັງຫາບ ຖ້າແຮງບໍ່ພໍນີ້ມີແຕ່ລົ້ມລະເນລະນາດເບິດທີມເລີຍ. ໃນທີ່ສຸດພວກເຮົາສາມຄົນກໍໂຊສະປິລິດເຮັດອອກມາຈົນແລ້ວຈົນສຳເລັດຈົນໄດ້ທຸກຄົນ. ສຳລັບວິດີໂອຟ້ອນ ແມ່ນໃຜທີ່ຢາກເບິ່ງແບບສະບັບເຕັມ ດຽວມີໂອກາດຝົນຈະມາອັບໃຫ້ທຸກຄົນໄດ້ເບິ່ງນຳກັນເດີ. ຊິຕາຍຜູ້ໃດກໍໄດ້ ດົມຢາ ຢາໄດ້ຫົວເຂົ່າເຕີບມາ. ປັນນັກຮົບ ເພິ່ນວ່າຕ້ອງມີບາດແຜ, ແຕ່ວ່າບາດແຜຝົນຢາກໃຫຍ່ເຕີບ, ນອກຈາກຈະຫົວເຂົ່າແຕກແລ້ວ, ພໍແຕ່ເສັງແລ້ວ ຮ່າງກາຍກໍຄືຊຸດລົງເລີຍ, ມີອາການຄັນເນື້ອຄັນໂຕ ແລ້ວກໍໄຂ້ແຕກມາຮອດຕອນນີ້. ເທົ່າປັດຈຸບັນນີ້ກໍຍັງບໍ່ດີຂຶ້ນ. ດຽວຂໍໂຕພັກຜ່ອນພັກຟື້ນຮ່າງກາຍ. ເຈີກັນໃໝ່ໃນມື້ອື່ນນະ. ບາຍບາຍ see you ຈ້າ.